ຕອນເຊົ້າມື້ນີ້ ວັນທີ 3 ເດືອນເມສາ ປີ 2026 ທ່ານ ຄຳພັນ ອິນທະວົງ ປະທານຄະນະກຳມະການປົກຄອງເມືອງສອງຄອນ ພ້ອມດ້ວຍຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ຫົວໜ້າຫ້ອງການອຸດສາຫະກຳການຄ້າ, ຫົວໜ້າຫ້ອງການການເງິນເມືອງ ແລະ ຄະນະຫ້ອງວ່າການເມືອງສອງຄອນ ໄດ້ລົງພື້ນທີ່ພົບປະການຈັດຕັ້ງບ້ານ ພ້ອມດ້ວຍຫົວໜ້າຄະນະກຸ່ມຊາວນາ, ກຸ່ມນຳໃຊ້ນ້ຳ ບ້ານດົງສະຫວ່າງ, ບ້ານສອງຄອນ, ບ້ານສິງທາ, ບ້ານວິໄຊສົງ ແລະ ບ້ານໜອງເດີ່ນທົ່ງ ຢູ່ທີ່ຫ້ອງການຂອງບ້ານດົງສະຫວ່າງ ເຂດກຸ່ມບ້ານທີ 11 ສອງຄອນ, ເມືອງສອງຄອນ, ແຂວງສະຫວັນນະເຂດ ເພື່ອຮັບຟັງສະພາບບັນຫາຄວາມເດືອດຮ້ອນຂອງພີ່ນ້ອງພໍ່ແມ່ປະຊາຊົນ ກໍຄືພີ່ນ້ອງຊາວນາຊາວກະສິກອນທີ່ທຳການຜະລິດລະດູແລ້ງ, ໂດຍສະເພາະແມ່ນການຜະລິດປູກເຂົ້ານາແຊງ ໄລຍະທີ່ເສດຖະກິດມີການຜັນແປຢ່າງໄວ, ອັດຕາເງິນເຟີ້, ລາຄາສິນຄ້າມີການເໜັງຕີງ, ລວມເຖິງລາຄານ້ຳມັນແພງ, ຊຶ່ງສົ່ງຜົນກະທົບໂດຍກົງຕໍ່ຖານການຜະລິດຂອງຊາວນາຊາວກະສິກອນ, ຕົ້ນທຶນການຜະລິດສູງຂຶ້ນ, ເຊັ່ນ ຄ່າກົນຈັກການຜະລິດ, ຄ່າຄາດໄຖ, ຄ່າລາກແກ່, ລວມເຖິງຄ່າກະແສໄຟຟ້າ, ແຕ່ລາຄາເຂົ້າຄ່ອນຂ້າງຫຼຸດ ຖ້າທຽບກັບອັດຕາການຜະລິດ. ຕໍ່ກັບສະພາບການດັ່ງກ່າວ, ທາງພາກລັດກໍຄືການນຳເມືອງ ແລະ ພາກຊາວນາຊາວກະສິກອນ ແມ່ນໄດ້ພ້ອມກັນຫາລືສະເໜີແນວທາງອອກຮ່ວມກັນ, ວາງແຜນການແກ້ໄຂທັງໄລຍະສັ້ນ, ໄລຍະກາງ ແລະ ໄລຍະຍາວ ເພື່ອໃຫ້ມີຜົນກະທົບຕໍ່ຊາວນາຊາວກະສິກອນ ກໍຄືພີ່ນ້ອງພໍ່ແມ່ປະຊາຊົນໃຫ້ໜ້ອຍທີ່ສຸດ, ບໍ່ວ່າຈະເປັນເລື່ອງການແກ້ໄຂລາຄາເຂົ້າໃຫ້ຢູ່ໃນເກນທີ່ເໝາະສົມ ລະຫວ່າງຊາວນາກັບໂຮງສີເຂົ້າ ໂດຍບໍ່ຜ່ານພໍ່ຄ້າຄົນກາງ, ການຊອກຫາສິນເຊື່ອເງິນກູ້ທີ່ມີອັດຕາດອກເບ້ຍຕ່ຳ ເພື່ອເປັນຕົ້ນທຶນການຜະລິດໃຫ້ແກ່ກຸ່ມຊາວນາ, ລວມເຖິງການບໍລິຫານຈັດການນ້ຳໃຫ້ພຽງພໍຕໍ່ການຜະລິດ. ຫຼັງໄດ້ຮັບຟັງບັນຫາ ແລະ ສະພາບການຕ່າງໆແລ້ວ, ທ່ານ ຄຳພັນ ອິນທະວົງ ປະທານຄະນະກຳມະການປົກຄອງເມືອງສອງຄອນ ພ້ອມດ້ວຍຄະນະ ຍັງໄດ້ລົງພື້ນທີ່ໄປເບິ່ງພື້ນຖານການຜະລິດຕົວຈິງ ທົ່ງນາແຊງບ້ານດົງສະຫວ່າງ, ຊຶ່ງປັດຈຸບັນເຫັນວ່າເຂົ້ານາແຊງຂອງປະຊາຊົນແມ່ນເລີ່ມສຸກເຫຼືອງແລ້ວ, ປະຊາຊົນຫຼາຍໆຄອບຄົວແມ່ນເລີ່ມໄດ້ມີການເກັບກູ້, ເກັບກ່ຽວຜົນຜະລິດຂອງຕົນຢ່າງເປັນຂະບວນການທີ່ຟົດຟື້ນ. ການຜະລິດສະເພາະເຂດດົງສະຫວ່າງ ແມ່ນສາມາດສະເລ່ຍສະມັດຕະພາບລວມແມ່ນຢູ່ໃນ 4 ຫາ 4.5 ໂຕນຕໍ່ເຮັກຕາ. ໃນເວລາຕໍ່ມາ, ທ່ານ ຄຳພັນ ອິນທະວົງ ປະທານຄະນະກຳມະການປົກຄອງເມືອງສອງຄອນ ພ້ອມດ້ວຍຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ຫົວໜ້າຫ້ອງການອຸດສາຫະກຳການຄ້າ ແລະ ຄະນະຫ້ອງວ່າການເມືອງສອງຄອນ ໄດ້ລົງພື້ນທີ່ພົບປະການຈັດຕັ້ງບ້ານ ພ້ອມດ້ວຍຫົວໜ້າຄະນະກຸ່ມຊາວນາ, ກຸ່ມນຳໃຊ້ນ້ຳ ແລະ ກຸ່ມຜະລິດແນວພັນເຂົ້າບ້ານລະຫານ້ຳ, ບ້ານທ່າຂາມລຽນ, ລະຫາໂຄກ ແລະ ບ້ານກຸດຮີ ຢູ່ທີ່ຫ້ອງການບ້ານລະຫານ້ຳ ເມືອງສອງຄອນ ແຂວງສະຫວັນນະເຂດ ເພື່ອເປັນການເກັບກຳສະພາບ ແລະ ຮັບຟັງສະພາບບັນຫາຄວາມເດືອດຮ້ອນຂອງພີ່ນ້ອງພໍ່ແມ່ປະຊາຊົນ ກໍຄືພີ່ນ້ອງຊາວນາຊາວກະສິກອນທີ່ທຳການຜະລິດລະດູແລ້ງ, ໂດຍສະເພາະແມ່ນການຜະລິດປູກເຂົ້ານາແຊງ ເພື່ອຫາທາງອອກຮ່ວມກັນ, ວາງແຜນການແກ້ໄຂທັງໄລຍະສັ້ນ, ໄລຍະກາງ ແລະ ໄລຍະຍາວ ເພື່ອໃຫ້ມີຜົນກະທົບຕໍ່ຊາວນາຊາວກະສິກອນ ກໍຄືພີ່ນ້ອງພໍ່ແມ່ປະຊາຊົນໃຫ້ໜ້ອຍທີ່ສຸດ. ໃນຕອນເຊົ້າມື້ນີ້ ວັນທີ 6 ເມສາ ປີ 2026 ນີ້, ທາງການຈັດຕັ້ງບ້ານ ພ້ອມດ້ວຍເຖົ້າແກ່ແນວໂຮມຜູ້ຊົງຄຸນວຸດທິ ຕະຫຼອດຮອດພີ່ນ້ອງພໍ່ແມ່ປະຊາຊົນຢູ່ພາຍໃນບ້ານໂນນຝາຍ ເມືອງສອງຄອນ ແຂວງສະຫວັນນະເຂດ ແມ່ນໄດ້ຈັດພິທີສະເຫຼີມສະຫຼອງເປີດການນຳໃຊ້ເສັ້ນທາງເບຕົງຂອງບ້ານ ພາຍຫຼັງທີ່ໄດ້ມີການກໍ່ສ້າງສຳເລັດ ຢູ່ທີ່ຕໍ່ໜ້າທາງເຂົ້າວັດໂພສີວັນນາລາມ ບ້ານໂນນຝາຍ ເມືອງສອງຄອນ ແຂວງສະຫວັນນະເຂດ, ເຊິ່ງມີຫຼາຍພາກສ່ວນໄດ້ເຂົ້າຮ່ວມ, ມີທັງພະເຖລານຸເຖລະ, ມີພະອາຈານໃຫຍ່ ປານ ສຸພັດໂທ ປະທານອົງການພຸດທະສາສະໜາສຳພັນລາວ ແຂວງສະຫວັນນະເຂດ ພ້ອມດ້ວຍຄະນະ ແລະ ກໍມີທັງພະອາຈານ ບຸນຈັນ ບຸດຄຳ ປະທານ ອພສ ເມືອງສອງຄອນ ພ້ອມດ້ວຍຄະນະ ແລະ ກໍມີທັງພະອາຈານ ພົນເອກ ບຸດອນ ລາຊະພົນ ຄະນະປະຈຳການ ອພສ ແຂວງສະຫວັນນະເຂດ ແລະ ກໍມີທັງເຈົ້າຄະນະສົງເຂດ, ເຈົ້າອະທິການວັດ ພ້ອມດ້ວຍພະສົງສາມະເນນ ແລະ ກໍມີທັງການນຳພັກລັດຂັ້ນເມືອງສອງຄອນ, ມີທ່ານ ແກ້ວສົມສັກ ພິມມະຈັກ ຮອງປະທານຄະນະກຳມະການປົກຄອງເມືອງສອງຄອນ ພ້ອມດ້ວຍຄະນະ ແລະ ກໍມີທັງຄະນະພັກຄະນະນຳຂອງເມືອງ, ຄະນະພັກຄະນະນຳຫ້ອງການຕ່າງໆອ້ອມຂ້າງເມືອງ, ມີທັງຄະນະພັກຄະນະກຸ່ມບ້ານທີ 1 ເທດສະບານຂອງເມືອງ ພ້ອມດ້ວຍຄະນະພັກບ້ານໃນບ້ານອ້ອມຂ້າງທີ່ຖືກເຊີນ, ລວມເຖິງບັນດາທ່ານຜູ້ປະກອບການນັກທຸລະກິດທີ່ໄດ້ເປັນເຈົ້າພາບເຈົ້າສັດທາໄດ້ເຂົ້າຮ່ວມ. ເຊິ່ງໃນພິທີເປີດງານ ແມ່ນໄດ້ມີການຮັບຊົມການສະແດງສິລະປະວັນນະຄະດີ, ຟ້ອນລວມໝູ່ປະສານສຽງເພງທີ່ອ່ອນຊ້ອຍຈາກນ້ອງນັກຮຽນປະຖົມ ແລະ ມັດທະຍົມຕົ້ນບ້ານໂນນຝາຍ ເມືອງສອງຄອນ ແຂວງສະຫວັນນະເຂດ ເພື່ອເປັນການສ້າງສີສັນສ້າງຄວາມສຸກ ໃຫ້ກັບບັນດາທ່ານແຂກທີ່ໄດ້ເຂົ້າມາຮ່ວມ ກ່ອນທີ່ທ່ານ ໄກສອນ ດຳລົງບຸນ ຄະນະພັກຮາກຖານ ເລຂາພັກບ້ານ ນາຍບ້ານບ້ານໂນນຝາຍ ໄດ້ຂຶ້ນກ່າວລາຍງານໃຫ້ຮູ້ກ່ຽວກັບຜົນສຳເລັດຂອງການກໍ່ສ້າງເສັ້ນທາງເບຕົງຂອງຊາວບ້ານໂນນຝາຍໃນຄັ້ງນີ້ວ່າ ແຜນການກໍ່ສ້າງເສັ້ນທາງເບຕົງເບື້ອງຕົ້ນ ແມ່ນທາງການນຳເມືອງສອງຄອນ ແມ່ນໄດ້ມີການປຸກລະດົມແນວຄິດການເມືອງໃຫ້ກັບທາງການຈັດຕັ້ງບ້ານ ແລະ ພີ່ນ້ອງພໍ່ແມ່ປະຊາຊົນຢູ່ພາຍໃນບ້ານ ພ້ອມທັງໄດ້ມອບປູນຊຸກຍູ້ຈຳນວນຫົກໂຕນໃຫ້ກັບບ້ານ ເພື່ອປະກອບສ່ວນຊຸກຍູ້ເຂົ້າໃນການກໍ່ສ້າງເສັ້ນທາງເບຕົງເສັ້ນທຳອິດ ທີ່ນຳພາໂດຍທ່ານພັນເອກ ລຳຄູນ ວາລະວົງ ກຳມະການພັກແຂວງ ເລຂາຄະນະບໍລິຫານງານພັກເມືອງສອງຄອນສະໄໝທີ 7 ແລະ ກໍມີທາງພະອາຈານພັນເອກ ບູດອນ ລັດສະພົນ ຄະນະປະຈຳການ ອປສ ແຂວງ ໄດ້ແຜ່ນຳອອກຕົນຍາດໂຍມອີກຈຳນວນ 15 ໂຕນ ແລະ ກໍມີທັງຄະນະ ອປສ ແຂວງ, ຄະນະ ອປສ ເມືອງ, ການນຳແຕ່ລະຫ້ອງການ, ລວມເຖິງພີ່ນ້ອງພໍ່ແມ່ປະຊາຊົນ ຊາວບ້ານໂນນຝາຍທີ່ຢູ່ຕ່າງປະເທດ, ລວມເຖິງບັນດາຜູ້ປະກອບການນັກທຸລະກິດຫ້າງຮ້ານ ແລະ ຄວາມຕັດສິນໃຈເສຍສະຫຼະຂອງພີ່ນ້ອງພໍ່ແມ່ປະຊາຊົນຢູ່ພາຍໃນບ້ານໂນນຝາຍ ໃນແຕ່ລະຄອບຄົວຕາມທ່າແຮງຮ່ວມເຂົ້າກັນ ແລະ ກໍມີລາຍໄດ້ຈາກການຈັດງານບຸນປະຈຳປີ. ເມື່ອເຫັນໄດ້ເຖິງຄວາມສຳຄັນ ແລະ ຄວາມເອົາໃຈໃສ່ຂອງການນຳພັກລັດຄືແນວນັ້ນ, ທາງການຈັດຕັ້ງບ້ານພ້ອມດ້ວຍເຖົ້າແກ່ນາຍໂຮມ ຕະຫຼອດຮອດພີ່ນ້ອງພໍ່ແມ່ປະຊາຊົນຢູ່ພາຍໃນບ້ານໂນນຝາຍ ເມືອງສອງຄອນ ແຂວງສະຫວັນນະເຂດ ຈຶ່ງໄດ້ມີຄວາມເຫັນດີເຫັນພ້ອມ ແລະ ມີຄວາມຕັດສິນໃຈສູງ ພ້ອມພຽງສາມັກຄີລົງມືການກໍ່ສ້າງເສັ້ນທາງເບຕົງເສັ້ນທຳອິດ ໂດຍທາງບ້ານແມ່ນໄດ້ຖືເອົາເສັ້ນທາງຕໍ່ໜ້າວັດໂພສີວັນນາລາມ ບ້ານໂນນຝາຍ ອອກສູ່ເສັ້ນທາງເລກທີ 13 ໃຕ້ ເຊິ່ງແບ່ງອອກເປັນສອງໄລຍະ ຄື ໄລຍະທຳອິດແມ່ນໄດ້ເລີ່ມລົງມືກໍ່ສ້າງໃນວັນທີ 29 ມັງກອນ ປີ 2024 ສາມາດສ້າງຍາວສະເລ່ຍຢູ່ 400 ແມັດ ໂດຍໄດ້ໃຊ້ທຶນງົບປະມານ 343 ລ້ານກວ່າກີບ ແລະ ໄລຍະທີສອງແມ່ນໄດ້ມີການລົງມືກໍ່ສ້າງໃນວັນທີ 10 ມັງກອນ ປີ 2026 ມີຄວາມຍາວສະເລ່ຍຢູ່ 200 ແມັດ, ກວ້າງ 6 ແມັດ ແລະ ມີຄວາມໜາຢູ່ 16 ຊັງຕີແມັດ ເຊິ່ງລວມມູນຄ່າການກໍ່ສ້າງແມ່ນ 198 ລ້ານກວ່າກີບ. ໂດຍການກໍ່ສ້າງທັງສອງໄລຍະນີ້ ແມ່ນມີຄວາມຍາວສະເລ່ຍທັງໝົດແມ່ນ 600 ແມັດ, ກວ້າງ 6 ແມັດ ແລະ ມີຄວາມໜາຢູ່ 16 ຊັງຕີແມັດ ເຊິ່ງໃຊ້ທຶນງົບປະມານທັງໝົດ 542 ລ້ານກວ່າກີບ. ນີ້ແມ່ນໝາກຜົນແຫ່ງຜົນສຳເລັດ, ໝາກຜົນແຫ່ງຄວາມສະໝານສາມັກຄີຂອງການຈັດຕັ້ງບ້ານເຖົ້າແກ່ນາຍໂຮມ ຕະຫຼອດຮອດພີ່ນ້ອງພໍ່ແມ່ປະຊາຊົນຢູ່ພາຍໃນບ້ານໂນນຝາຍ ເມືອງສອງຄອນ ແຂວງສະຫວັນນະເຂດ ທີ່ໄດ້ມີການທຸ່ມເທເຫື່ອແຮງ ແລະ ງົບປະມານ ປະກອບສ່ວນເຂົ້າໃນການສ້າງສາ ແລະ ພັດທະນາພື້ນຖານໂຄງລ່າງຢູ່ພາຍໃນບ້ານ ເຮັດໃຫ້ມີການປັບປຸງແກ້ໄຂໄປສູ່ອັນໃໝ່ທີ່ດີກວ່າເກົ່າ ອັນໄດ້ສ້າງເງື່ອນໄຂ ສ້າງສິ່ງອຳນວຍຄວາມສະດວກໃຫ້ກັບພີ່ນ້ອງພໍ່ແມ່ປະຊາຊົນ. ແລະ ໃນພິທີຄັ້ງນີ້ກໍໄດ້ມີການມອບໃບສັນລະເສີນຂອງເຈົ້າເມືອງເມືອງສອງຄອນ ໃຫ້ກັບບັນດາທ່ານທີ່ມີຜົນງານປະກອບສ່ວນເຂົ້າໃນການກໍ່ສ້າງເສັ້ນທາງເບຕົງຂອງຊາວບ້ານໂນນຝາຍ ບໍ່ວ່າຈະເປັນທາງດ້ານວັດຖຸ ແລະ ທຶນງົບປະມານ ເຊິ່ງລວມມີທັງໝົດ 16 ທ່ານ ເຊິ່ງໃຫ້ກຽດມອບໃບສັນລະເສີນໃນຄັ້ງນີ້ ໂດຍແມ່ນທ່ານ ແກ້ວສົມສັກ ພິມມະຈັກ ຮອງປະທານຄະນະກຳມະການປົກຄອງເມືອງສອງຄອນ ແມ່ນໄດ້ມອບໃຫ້ຢ່າງສົມກຽດ. ການກໍ່ສ້າງເສັ້ນທາງເບຕົງຂອງພີ່ນ້ອງພໍ່ແມ່ປະຊາຊົນບ້ານນາກະລາ ເມືອງສອງຄອນ ແຂວງສະຫວັນນະເຂດ ອອກສູ່ເສັ້ນທາງເລກທີ 13 ໃຕ້ ໄລຍະທີ 4 ແມ່ນມີຄວາມຄືບໜ້າໄວສົມຄວນ, ເຊິ່ງທາງການຈັດຕັ້ງບ້ານພ້ອມດ້ວຍເຖົ້າແກ່ແນວໂຮມພາຍໃນບ້ານ ຮ່ວມກັບທາງພະອາຈານປະລິນຍາເອກ ບຸນດອນ ລາຊະພົນ ຄະນະປະຈຳການ ອພສ ແຂວງສະຫວັນນະເຂດ, ເຈົ້າອະທິການວັດສີພິມພາມົງຄຸນ ບ້ານນາກະລາ ແມ່ນໄດ້ນຳພາພີ່ນ້ອງພໍ່ແມ່ປະຊາຊົນ ເລີ່ມລົງມືກໍ່ສ້າງທາງເບຕົງ ອອກສູ່ເສັ້ນທາງເລກທີ 13 ໃຕ້ ມາແຕ່ວັນທີ 12 ເດືອນກຸມພາ ປີ 2026 ເປັນຕົ້ນມາ, ຈົນມາຮອດປັດຈຸບັນແມ່ນສາມາດສ້າງສຳເລັດແລ້ວ, ມີຄວາມຍາວສະເລ່ຍ 540 ແມັດ, ກວ້າງ 6 ແມັດ ແລະ ມີຄວາມໜາ 16 ຊັງຕີແມັດ, ເຊິ່ງໄດ້ໃຊ້ທຶນງົບປະມານເຂົ້າໃນການກໍ່ສ້າງທັງໝົດ 450 ລ້ານກີບ, ເຊິ່ງທຶນທັງໝົດສ່ວນໜຶ່ງແມ່ນລາຍໄດ້ຈາກການເຮັດບຸນສິນກິນທານ, ງານຜ້າປ່າສາມັກຄີ, ສ່ວນໜຶ່ງແມ່ນໄດ້ຈາກການປະກອບສ່ວນນຳຜູ້ປະກອບການນັກທຸລະກິດ, ທຶນສົມທົບນຳພໍ່ແມ່ປະຊາຊົນພາຍໃນບ້ານ ແລະ ລູກຫຼານທີ່ໄປປະກອບອາຊີບທັງພາຍໃນ ແລະ ຕ່າງປະເທດ ຜູ້ລະເລັກລະໜ້ອຍຕາມແຮງສັດທາ. ໂດຍມາຮອດປັດຈຸບັນ, ການກໍ່ສ້າງເສັ້ນທາງເບຕົງຂອງພີ່ນ້ອງພໍ່ແມ່ປະຊາຊົນຊາວບ້ານນາກະລາ ອອກສູ່ເສັ້ນທາງເລກທີ 13 ໃຕ້ ຍັງຢູ່ປະມານ 90 ແມັດ ກໍຈະຈອດກັບເສັ້ນທາງເບຕົງທີ່ສ້າງສຳເລັດໃນຊຸມປີທີ່ຜ່ານມາ. ເທທາງເບຕົງບາດນີ້ ແຕ່ບ້ານອອກໄປຫາເສັ້ນທາງເລກ 13 ໃຕ້ເນາະ. ດຽວນີ້ກໍທາງພໍ່ແມ່ປະຊາຊົນກຳລັງສ້າງຂະບວນການເນາະ. ກໍຖ້າຍາດໂຍມບັນດາທ່ານຜູ້ໃດຢາກປະກອບສ່ວນເຂົ້າໃນການກໍ່ສ້າງເນາະ ທາງເບຕົງ ຮຽນເຊີນຈະເລີນພອນໄດ້ປະກອບສ່ວນ ບໍ່ວ່າຈະເປັນດິນເປັນຊາຍເປັນປູນເນາະ ຊີມັງ ຂໍໃນການກໍ່ສ້າງທາງບຸນບາລະມີ ສ່ວນຈະເລີນພອນໄດ້ ຮ່ວມບຸນຮ່ວມກຸສົນນຳກັນ ສ້າງບັນດາເສັ້ນບາລະມີ ສ້າງຖະໜົນທາງ ເດີນທາງກາງເວັນກາງຄືນ ເປັນສະຫວັດດີນາມລູກຫຼານ ຂອງພະຍາແຂວງ ກະທຳມະຫາງອນບຸນ ປະຕິບັດຕາມເຈດຕະນາຂອງພະເດດພະຄຸນທ່ານໃນມະຫາງອນບຸນເນາະ ໂດຍສະເພາະຄືສ້າງຫຼັງຄາ ສ້າງຖະໜົນທາງ ທີ່ນີ້ກໍຄາດໝາຍສູ້ທົນເນາະ ກໍໃຫ້ໄດ້ເກືອບປະມານ 300 ກວ່າແມັດເນາະ ຕາມແຜນທີ່ທາງຊາວບ້ານເຮົາ ແລ້ວກໍທາງສັດທາຜ່ານມາກໍໄດ້ຈາກການນຳຂອງແຂວງ ຄືຄະນະ ປສ ແຂວງ ແມ່ຄູບາອາຈານ ແລະ ສັດທາຍາດໂຍມ ກໍໄດ້ມາປະກອບສ່ວນເຮັດຜ້າປ່າສາມັກຄີ ມາສ້າງທາດແດ່ເນາະ ສ້າງທາງແດ່ ກໍຖືວ່າຄ່ອຍເຮັດໄປເນາະ ຍາດໂຍມເຮົາກໍ ພໍ່ແມ່ປະຊາຊົນກໍຄ່ອຍເຮັດໄປສ້າງໄປ ເທື່ອລະເລັກເທື່ອລະນ້ອຍ ຖືວ່າມື້ໜຶ່ງກໍ 20 ປາຍຄົນເນາະ ຍາດໂຍມເຮົາກໍໄດ້ວຽກ ໄດ້ອອກແຮງງານ ຮ່ວມແຮງຮ່ວມໃຈກັນ ສາມັກຄີກັນ. ໃນວັນທີ 27 ເດືອນມີນາ ປີ 2026 ທີ່ຜ່ານມາ, ທາງເຈົ້າໜ້າທີ່ຕຳຫຼວດ ກອງບັນຊາການ ປກສ ເມືອງສອງຄອນ ແຂວງສະຫວັນນະເຂດ ນຳໂດຍທ່ານພັນຕີ ບົນສະຫວັນ ອິນທິສານ ຮອງຫົວໜ້າພະແນກຕຳຫຼວດ ກອງບັນຊາການ ປກສ ເມືອງສອງຄອນ ໄດ້ເຄື່ອນໄຫວລົງໂຄສະນາເຜີຍແຜ່ເອກະສານສຳຄັນ ຕິດພັນກັບວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ ຢູ່ທີ່ໂຮງຮຽນມັດທະຍົມສົມບູນປາກຊ່ອງ ເມືອງສອງຄອນ ແຂວງສະຫວັນນະເຂດ ເຊັ່ນ ເອກະສານຕ້ານອາຊະຍາກຳ ແລະ ຕ້ານການຄ້າມະນຸດ, ເອກະສານຜົນຮ້າຍຂອງຢາເສບຕິດ ແລະ ກົດລະບຽບການສັນຈອນທາງບົກ. ນຳພາເຂົ້າຮ່ວມໃນຄັ້ງນີ້ມີທ່ານ ສີໂນ ແກ້ວວຽງສະຫວັນ ຜູ້ອຳນວຍການໂຮງຮຽນ ມສ ປາກຊ່ອງ ພ້ອມດ້ວຍຄູອາຈານ ແລະ ນ້ອງນັກຮຽນຊາວໜຸ່ມເພດຍິງ ພາຍໃນໂຮງຮຽນ ມສ ປາກຊ່ອງ ເຂົ້າຮ່ວມຮັບຟັງເປັນຈຳນວນຫຼາຍ. ເຊິ່ງການເຄື່ອນໄຫວໂຄສະນາຂອງທາງເຈົ້າໜ້າທີ່ຕຳຫຼວດໃນຄັ້ງນີ້ ຖືວ່າເປັນອີກແຜນວຽກໜຶ່ງຂອງທາງກອງບັນຊາການ ປກສ ເມືອງສອງຄອນ ທີ່ໄດ້ມີການຈັດຕັ້ງປະຕິບັດໃນແຕ່ລະປີ, ແນໃສ່ປູກຈິດສຳນຶກໃຫ້ກຸ່ມໄວໜຸ່ມຍິງໜຸ່ມ ກໍຄືເຍົາວະຊົນຄົນຮຸ່ນໃໝ່ ທີ່ເປັນໜໍ່ແໜງຂອງຊາດ ໃນແຕ່ລະໂຮງຮຽນພາຍໃນເມືອງສອງຄອນ ໄດ້ເຂົ້າເຖິງຂໍ້ມູນຂ່າວສານທີ່ຖືກຕ້ອງ, ພ້ອມກັນປະກອບສ່ວນ ແລະ ມີສ່ວນຮ່ວມສຳຄັນເຂົ້າໃນວຽກງານຕ້ານອາຊະຍາກຳ, ຕ້ານການຄ້າມະນຸດ ແລະ ກົດລະບຽບການສັນຈອນທາງບົກ. ສຳຄັນແມ່ນແນໃສ່ປູກຈິດສຳນຶກໃຫ້ກຸ່ມໄວໜຸ່ມຍິງໜຸ່ມ ຮູ້ແຈ້ງຕໍ່ຜົນຮ້າຍ ແລະ ໄພອັນຕະລາຍຂອງຢາເສບຕິດທີ່ມາໃນຮູບແບບໃໝ່ ທີ່ພວມກຳລັງແຜ່ຫຼາຍໃນສັງຄົມ. ການເຄື່ອນໄຫວໃນຄັ້ງນີ້, ທາງເຈົ້າໜ້າທີ່ພະແນກຕຳຫຼວດ ກອງບັນຊາການ ປກສ ເມືອງສອງຄອນ ຍັງໄດ້ຈັດໃຫ້ມີການຫຼິ້ນກິດຈະກຳຖາມຕອບຄວາມຮູ້ທົ່ວໄປ ເພື່ອເປັນການແລກປ່ຽນບົດຮຽນທີ່ມີບັນຍາກາດ ແລະ ເປັນການຮັດແໜ້ນຄວາມສາມັກຄີຮັກແພງ ລະຫວ່າງກຳລັງກັບນ້ອງນັກຮຽນຊາວໜຸ່ມເພດຍິງ ພາຍໃນໂຮງຮຽນ ມສ ປາກຊ່ອງ ນຳອີກດ້ວຍ. ໃນຕອນບ່າຍມື້ນີ້ ວັນທີ 26 ຂອງເດືອນມີນາ ປີ 2026 ນີ້, ສະມາຊິກຊາວໜຸ່ມ, ສະມາຊິກແມ່ຍິງ ຈາກສຳນັກງານຫ້ອງການ ແລະ ໂຮງຮຽນມັດທະຍົມສົມບູນປາກຊ່ອງ ນຳໂດຍທ່ານ ມິດປາຊາ ບຸນທິລາດ ຮອງຫົວໜ້າຫ້ອງວ່າການເມືອງ, ທ່ານ ສັບພະວິຊາ ໂພທິລາດ ຮອງເລຂາຊາວໜຸ່ມເມືອງສອງຄອນ ໄດ້ພ້ອມພຽງສາມັກຄີສ້າງຂະບວນການອອກແຮງງານລວມ ໂດຍການນຳເອົາດິນໄປຖົມໃສ່ສວນດອກໄມ້ ເພື່ອກຽມປູກດອກໄມ້ປະດັບໃຫ້ສວຍງາມ ທາງເຂົ້າສຳນັກຫ້ອງວ່າການເມືອງສອງຄອນ ແຂວງສະຫວັນນະເຂດ, ໂດຍມີແຮງງານເຂົ້າຮ່ວມຂະບວນການທັງໝົດເກືອບ 60 ກວ່າຄົນ. ທັງໝົດນີ້ ນອກຈາກຈະເປັນການສ້າງຂະບວນການອອກແຮງງານລວມແລ້ວ, ມັນຍັງເປັນການສ້າງຂະບວນການໃສ່ວັນສຳຄັນຕ່າງໆຂອງຊາດຂອງພັກ ທີ່ຈະໄດ້ໝູນວຽນມາບັນຈົບຄົບຮອບອີກວາລະໜຶ່ງ ຄືວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບປະຊາຊົນລາວ ຄົບຮອບ 65 ປີ ຄືວັນທີ 5 ເດືອນເມສາ ປີ 1961 ຫາວັນທີ 5 ເດືອນເມສາ ປີ 2026 ແລະ ວັນສ້າງຕັ້ງຊາວໜຸ່ມປະຊາຊົນປະຕິວັດລາວ ຄົບຮອບ 71 ປີ ຄືວັນທີ 14 ເມສາ ປີ 1955 ຫາວັນທີ 14 ເມສາ ປີ 2026 ໃຫ້ເປັນຂະບວນການທີ່ຟົດຟື້ນ. ໃນຕອນເຊົ້າມື້ນີ້ ວັນທີ 25 ມີນາ ປີ 2026 ນີ້ ຢູ່ທາງໂຮງຮຽນມັດທະຍົມສົມບູນປາກຊ່ອງ ເມືອງສອງຄອນ ແຂວງສະຫວັນນະເຂດ ທີ່ນຳໂດຍທ່ານ ສີໂນ ແກ້ວວຽງສະຫວັນ ຜູ້ອຳນວຍການໂຮງຮຽນ ມສ ປາກຊ່ອງ ພ້ອມດ້ວຍຄະນະ ແລະ ຄູອາຈານ ລວມເຖິງລູກຫຼານນັກຮຽນຢູ່ພາຍໃນໂຮງຮຽນ ມສ ປາກຊ່ອງ ແມ່ນໄດ້ພ້ອມພຽງສາມັກຄີຈັດງານບຸນສັງກະທານເພັດຂຶ້ນ ເພື່ອເປັນການຫາລາຍໄດ້ສົມທົບທຶນເຂົ້າໃນການພັດທະນາສ້າງສາພື້ນຖານໂຄງລ່າງຢູ່ພາຍໃນໂຮງຮຽນ ໃຫ້ມີການຕໍ່ຍອດໄປສູ່ອັນໃໝ່, ໂດຍສະເພາະກໍແມ່ນການກໍ່ສ້າງເສັ້ນທາງເບຕົງເສີມເຫຼັກ ຢູ່ພາຍໃນໂຮງຮຽນ ມສ ປາກຊ່ອງ ອັນໄດ້ສ້າງເງື່ອນໄຂ ສ້າງສິ່ງອຳນວຍຄວາມສະດວກໃຫ້ກັບບັນດາຄູອາຈານ ແລະ ລູກຫຼານນັກຮຽນ ໄດ້ຊົມໃຊ້ໄປມາສະດວກສະບາຍທັງລະດູແລ້ງ ແລະ ລະດູຝົນ, ເຮັດໃຫ້ໂຮງຮຽນກາຍເປັນໂຮງຮຽນສີຂຽວສະອາດ ແລະ ໜ້າຢູ່ ຕາມສະໂລແກນທີ່ວ່າ ສ້າງໃຫ້ເປັນໂຮງຮຽນຕົວແບບທາງດ້ານວິຊາການ, ເຂັ້ມແຂງທາງດ້ານກິລາ, ມີພອນສະຫວັນທາງດ້ານສິລະປະວັດທະນະທຳ. ເຊິ່ງເຂົ້າຮ່ວມໃນງານສັງກະທານໃນຄັ້ງນີ້ ມີທັງພະເຖລານຸເຖລະ, ມີທັງການນຳພັກລັດຂັ້ນເມືອງ ທີ່ນຳໂດຍທ່ານ ລິນທອງ ບຸດສະມາລີ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງສອງຄອນ, ພ້ອມດ້ວຍຮອງເລຂາພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ ແລະ ບັນດາທ່ານຫົວໜ້າຄະນະຫ້ອງການອ້ອມຂ້າງເມືອງທີ່ຖືກເຊີນ, ບັນດາທ່ານການຈັດຕັ້ງບ້ານອ້ອມຂ້າງ, ເຖົ້າແກ່ແນວໂຮມຜູ້ຊົງຄຸນວຸດທິ, ມີທັງອະດີດພະນັກງານບຳນານ, ມີທັງບັນດາສິດເກົ່າທີ່ຈົບຈາກໂຮງຮຽນ ມສ ປາກຊ່ອງ, ລວມເຖິງບັນດາຜູ້ປະກອບການນັກທຸລະກິດທີ່ເປັນເຈົ້າພາບເຈົ້າສັດທາ ໄດ້ເຂົ້າຮ່ວມກິດຈະກຳທຳບຸນເປັນຈຳນວນຫຼາຍ. ແລະ ໃນໂອກາດນີ້ ທາງຄະນະພັກຄະນະນຳຂອງເມືອງສອງຄອນ ທີ່ນຳໂດຍທ່ານ ລິນທອງ ບຸດສະມາລີ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງສອງຄອນ ຍັງໄດ້ນຳເອົາເງິນສົດຈຳນວນ 3 ລ້ານກີບ ມອບໃຫ້ກັບທາງຄະນະອຳນວຍການໂຮງຮຽນ ມສ ປາກຊ່ອງ ເພື່ອເປັນການຊຸກຍູ້ເຂົ້າໃນຂະບວນການກໍ່ສ້າງ ແລະ ປັບປຸງປົວແປງບັນດາພື້ນຖານໂຄງລ່າງ ຢູ່ພາຍໃນໂຮງຮຽນ ມສ ປາກຊ່ອງ ເມືອງສອງຄອນ ແຂວງສະຫວັນນະເຂດ ໃຫ້ມີການພັດທະນາຢ່າງຕໍ່ເນື່ອງ, ເຊິ່ງລວມຍອດລາຍໄດ້ຈາກການເຮັດງານສັງກະທານໃນຄັ້ງນີ້ ລວມເປັນເງິນທັງໝົດ 70 ລ້ານກວ່າກີບ. ຂໍເຊີນທ່ຽວງານຕະຫຼາດນັດວາງສະແດງ ແລະ ຈຳໜ່າຍສິນຄ້າໂອດອບ, ສິນຄ້າກະສິກຳ, ອຸດສາຫະກຳ ແລະ ຫັດຖະກຳ ແລະ ສິນຄ້າທົ່ວໄປຈາກພູມປັນຍາຊາວບ້ານ ທີ່ຈະໄດ້ຈັດຂຶ້ນໃນລະຫວ່າງວັນທີ 26 ມີນາ ຫາວັນທີ 4 ເມສາ ປີ 2026 ນີ້ ທີ່ເດີ່ນກິລາຂອງເມືອງສອງຄອນ ແຂວງສະຫວັນນະເຂດ ເພື່ອກະຕຸ້ນການທ່ອງທ່ຽວຂອງເມືອງສອງຄອນໃຫ້ກັບມາຄຶກຄື້ນອີກຄັ້ງ, ທັງເປັນການຊົມເຊີຍຜົນສຳເລັດການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ການເລືອກຕັ້ງສະມາຊິກສະພາປະຊາຊົນແຂວງຊຸດທີ 5 ແລະ ທັງເປັນການສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ ໃຫ້ມີບັນຍາກາດທີ່ຟົດຟື້ນ. ໂດຍພາຍໃນງານແມ່ນມີກິດຈະກຳຫຼາຍຢ່າງໃຫ້ບັນດາທ່ານໄດ້ເພີດເພີນຈະເລີນໃຈ, ບໍ່ວ່າຈະເປັນເລາະຊົມເລາະຊີມຜະລິດຕະພັນສິນຄ້າ ແລະ ອາຫານພື້ນບ້ານ ຈາກພີ່ນ້ອງພໍ່ແມ່ປະຊາຊົນ ແລະ ຈາກໂຮງຈັກໂຮງງານທີ່ໄດ້ມາວາງຂາຍວາງສະແດງ, ໄດ້ຮ່ວມມ່ວນຮ່ວມເຊຍການແຂ່ງຂັນກິລາປະເພດຕ່າງໆ, ການປະກວດຮ້ອງເພງ, ແຂ່ງຂັນສິລະປະວັດທະນະທຳ ຕິດຂອບສະໜາມເຖິງ 10 ວັນເຕັມ. ພິເສດໃນຄ່ຳຄືນຂອງວັນທີ 4 ເມສາ ປີ 2026 ນີ້ ມີວົງດົນຕີສຽງສະຫວັນ ພ້ອມດ້ວຍນັກຮ້ອງດີເຈທີ່ມີຊື່ສຽງ ໄດ້ມາສ້າງຄວາມສຸກຄວາມເພີດເພີນຈະເລີນໃຈໃຫ້ກັບບັນດາທ່ານນຳອີກດ້ວຍ. ຂໍຮຽນເຊີນບັນດາທ່ານແຂກທຸກພາກສ່ວນ ທັງພາຍໃນ ແລະ ຕ່າງປະເທດ ມາຮ່ວມເປັນເຈົ້າພາບເຈົ້າສັດທາ ໃນພິທີສະເຫຼີມສະຫຼອງເປີດການນຳໃຊ້ເສັ້ນທາງເບຕົງຄອນກຣີດຮ່ວມໃຈສາມັກຄີ ຂອງພີ່ນ້ອງພໍ່ແມ່ປະຊາຊົນຊາວບ້ານໂນນຝາຍ ເມືອງສອງຄອນ ແຂວງສະຫວັນນະເຂດ ຕິດພັນກັບງານບຸນຜ້າປ່າສາມັກຄີ ເພື່ອຫາລາຍໄດ້ສົມທົບທຶນເຂົ້າໃນການສ້າງສາລາໂຮງທຳ ທີ່ວັດໂພສີວັນນາລາມ ບ້ານໂນນຝາຍ ເມືອງສອງຄອນ ແຂວງສະຫວັນນະເຂດ ທີ່ຈະໄດ້ຈັດຂຶ້ນພ້ອມກັນໃນມື້ວັນທີ 6 ເດືອນເມສາ ປີ 2026 ນີ້ ເຊິ່ງພໍດີກົງກັບມື້ແຮມ 4 ຄ່ຳ ເດືອນ 5 ລາວ ປີພຸດສັກກະລາດ 2568. ເຈົ້າ ສະບາຍດີ, ຂ້າພະເຈົ້າ ໄກສອນ ດຳລົງບຸນ, ຄະນະພັກຮາກຖານກຸ່ມບ້ານທີ 1, ເລຂາພັກບ້ານ ນາຍບ້ານບ້ານໂນນຝາຍ ຂໍຕາງໜ້າໃຫ້ແກ່ພໍ່ແມ່ປະຊາຊົນຊາວບ້ານໂນນຝາຍ ແມ່ນຈະໄດ້ມາຂໍເຊີນຊວນບ້ານໃກ້ຊິດມິດໃກ້ຄຽງ ເຂົ້າມາຮ່ວມໃນພິທີເປີດທາງນຳໃຊ້ຢ່າງເປັນທາງການຂອງຊາວບ້ານໂນນຝາຍ ທີ່ຕິດພັນກັບງານບຸນຜ້າປ່າສາມັກຄີ ທີ່ຈະໄດ້ຈັດຂຶ້ນໃນວັນທີ 6 ເມສາ ປີ 2026 ກົງກັບແຮມ 4 ຄ່ຳ ເດືອນ 5 ລາວ ພ.ສ. 2568. ໃນຄ່ຳຄືນຂອງວັນທີ 6 ແມ່ນມີການຄົບງັນ ຕາມປະເພນີ ຄືວ່າມີໝໍລຳເລື່ອງຄະນະສີທອງບັນເທີງສິນ ແລະ ວົງດົນຕີໃຫຍ່ໜຸ່ມແສງເດືອນ. ດັ່ງນັ້ນ ຂ້າພະເຈົ້າກໍຂໍເຊີນຊວນພໍ່ຄ້າຊາວຂາຍ ສະມາຄົມບ້ານໃກ້ຊິດມິດໃກ້ຄຽງມາຮ່ວມວາງສິນຄ້າ. ພວກເຮົາຈະໄດ້ມີເລີ່ມການຄົບງັນແຕ່ວັນທີ 4 ເປັນຕົ້ນໄປເນາະ ຈົນຮອດວັນທີ 6 ເນາະ. ດັ່ງນັ້ນກໍຂໍເຊີນຊວນທຸກພາກສ່ວນເນາະ ມາຮ່ວມເປັນເຈົ້າພາບເຈົ້າສັດທາໃນງານພິທີເປີດທາງນຳໃຊ້ຂອງພວກເຮົາ. ດັ່ງນັ້ນຈຶ່ງຂໍຂ່າວບຸນອັນເປັນກຸສົນນີ້ມາຍັງບັນດາທ່ານທຸກທົ່ວໜ້າ ຈົ່ງສະຫຼະເວລາ ແລະ ວັດຖຸປັດໄຈ ປະກອບສ່ວນທຳບຸນສະສົມບຸນບາລະມີ ຮ່ວມກັບພີ່ນ້ອງບ້ານໂນນຝາຍ ເມືອງສອງຄອນ ແຂວງສະຫວັນນະເຂດກັນໃຫ້ຫຼາຍໆເດີ້. ໃນວັນທີ 14 ເດືອນມີນາ ປີ 2026 ທີ່ຜ່ານມານີ້ ຢູ່ທາງກຸ່ມບ້ານທີ 4 ໜອງບົວທ່າ ເມືອງສອງຄອນ ແຂວງສະຫວັນນະເຂດ ແມ່ນໄດ້ເປີດຂະບວນການລົງມືກໍ່ສ້າງເສັ້ນທາງເບຕົງເຂົ້າຫາຫ້ອງການກຸ່ມບ້ານ ເພື່ອກຽມຄວາມພ້ອມໃນການສ້າງຕັ້ງເປັນຕາແສງ, ເຊິ່ງເຂົ້າຮ່ວມຂະບວນການໃນຄັ້ງນີ້ ມີທ່ານ ແກ້ວອຸດອນ ຂັດຕິວົງ ກຳມະການພັກເມືອງ, ເລຂາຄະນະພັກຮາກຖານ, ປະທານກຸ່ມບ້ານທີ 4 ໜອງບົວທ່າ ພ້ອມດ້ວຍຄະນະ ແລະ ກໍມີທັງເລຂາຄະນະພັກຮາກຖານຄະນະກຸ່ມບ້ານທີ 3 ນາພວກ, ກຸ່ມບ້ານທີ 5 ສະບູໄຊ ພ້ອມດ້ວຍການຈັດຕັ້ງບ້ານຊາວໜຸ່ມເພດຍິງ ທັງ 23 ບ້ານທີ່ຂຶ້ນກັບສາມກຸ່ມບ້ານ ຕະຫຼອດຮອດບັນດາຜູ້ປະກອບການນັກທຸລະກິດໄດ້ເຂົ້າຮ່ວມ. ເຊິ່ງໃນການສ້າງຂະບວນການກໍ່ສ້າງເສັ້ນທາງເບຕົງໃນຄັ້ງນີ້ ກໍແມ່ນເປັນອີກແຜນວຽກໜຶ່ງຂອງທາງກຸ່ມບ້ານ ໃນການປັບປຸງ ແລະ ພັດທະນາພື້ນຖານໂຄງລ່າງ ເພື່ອສ້າງເງື່ອນໄຂ, ສ້າງສິ່ງອຳນວຍຄວາມສະດວກ, ຮັບປະກັນໃຫ້ແກ່ການບໍລິຫານບໍລິການປະຊາຊົນໃຫ້ໄດ້ຢ່າງມີປະສິດທິພາບ ແລະ ມີປະສິດທິຜົນ ພາຍຫຼັງທີ່ສ້າງຕັ້ງເປັນຕາແສງ. ໂດຍການກໍ່ສ້າງໃນຄັ້ງນີ້ ແມ່ນອາໄສກຳລັງແຮງສາມັກຄີທັງ 23 ບ້ານ ຊ່ວຍກັນເຮັດຈົນສຳເລັດຕາມແຜນການ, ເຊິ່ງມີຄວາມຍາວສະເລ່ຍຢູ່ 36 ແມັດ, ກວ້າງ 5 ແມັດ 70 ຊັງຕີແມັດ ແລະ ມີຄວາມໜາສະເລ່ຍຢູ່ 16 ຊັງຕີແມັດ, ເຊິ່ງນຳໃຊ້ທຶນງົບປະມານທັງໝົດ 37 ລ້ານກວ່າກີບ. ສ່ວນວ່າທຶນທັງໝົດທີ່ນຳໃຊ້ເຂົ້າໃນການກໍ່ສ້າງ ແມ່ນໄດ້ຈາກການປະກອບສ່ວນຊຸກຍູ້ຂອງ 23 ບ້ານ ໃນມູນຄ່າ 24 ລ້ານກວ່າກີບ ແລະ ກໍໄດ້ຮັບຈາກການປະກອບສ່ວນຂອງທ່ານ ຕານ ຄຸນວິໄລ ບໍລິສັດແຮ່ຊາຍ ບ້ານນາຟອງທ່າ ປະກອບສ່ວນຊາຍໜຶ່ງລົດ, ຫີນໜຶ່ງລົດ, ມູນຄ່າ 10 ລ້ານກວ່າກີບ ແລະ ກໍມີທ່ານ ຖາວອນ ບົວຜາວົງ ໂຮງງານນ້ຳດື່ມນ້ຳກ້ອນກາດແສງຄຳ ບ້ານນາຫອຍປັງ ກໍໄດ້ປະກອບສ່ວນເປັນເງິນສົດ 3 ລ້ານ 5 ແສນກີບ, ມີທ່ານ ກິ ອຸ່ນສີ ກຳມະການແນວລາວແຂວງ ບ້ານໜອງວັດ ກໍໄດ້ປະກອບສ່ວນປູນໜຶ່ງໂຕນ ມູນຄ່າ 1 ລ້ານ 6 ແສນ 80 ພັນກີບ, ມີທ່ານ ຄຳໄພ ໄຊຊະນະ ຫຼືວ່າເຮຍລີນ ຮ້ານພຸດມະໂນຂາຍເຄື່ອງກໍ່ສ້າງ ບ້ານນາຍຸງ ປະກອບສ່ວນປູນ 50 ສອບ ມູນຄ່າ 4 ລ້ານ 2 ແສນກີບ, ທ່ານ ຈັນ ຈັນທະວົງ ຮ້ານແລກປ່ຽນເງິນຕາບ້ານໜອງບົວທ່າ ກໍໄດ້ປະກອບສ່ວນປູນອີກໜຶ່ງໂຕນ ມູນຄ່າ 1 ລ້ານ 6 ແສນ 80 ພັນກີບ, ທ່ານ ບຸນກອງ ໂຄດວັນທາ ບ້ານໜອງບົວທ່າ ກໍໄດ້ປະກອບສ່ວນປູນອີກໜຶ່ງໂຕນ ມູນຄ່າ 1 ລ້ານ 6 ແສນ 80 ພັນກີບ, ທ່ານ ຄຳຫຼ້າ ໂຄດສົມບັດ ຫຼືວ່າເຮຍກອນ ບ້ານໜອງບົວທ່າ ໄດ້ປະກອບສ່ວນປູນໜຶ່ງໂຕນ ມູນຄ່າ 1 ລ້ານ 6 ແສນ 80 ພັນກີບ ແລະ ກໍມີທ່ານ ສິນ ຈັນທະວີວອນ ບ້ານນາຍຸງ ກໍໄດ້ປະກອບສ່ວນປູນອີກໜຶ່ງໂຕນ ມູນຄ່າ 1 ລ້ານ 6 ແສນ 80 ພັນກີບ, ທ່ານ ເຊີນ ດວງຈຳປາ ບ້ານໃໝ່ໜອງຫວ້າ ກໍໄດ້ປະກອບສ່ວນປູນອີກສອງໂຕນ ມູນຄ່າ 3 ລ້ານ 3 ແສນ 60 ພັນກີບ, ທ່ານນາງ ທິບພະສອນ ດວງຈັນທາ ຮ້ານເສີມສວຍຄວາມງາມບ້ານໂນນຝາຍ ກໍໄດ້ປະກອບສ່ວນປູນອີກໜຶ່ງໂຕນ ມູນຄ່າ 1 ລ້ານ 6 ແສນ 80 ພັນກີບ, ທ່ານ ເລັກ ສຸວັນຄຳ ບ້ານໜອງວັດ ປະກອບສ່ວນດິນບລັອກ 1,000 ກ້ອນ ມູນຄ່າ 5 ລ້ານກີບ ແລະ ກໍມີທ່ານ ແສງຈັນ ໄຊຍະພອນ ຫຼືວ່າເຮຍບ້ຽວ ບ້ານໜອງບົວທ່າ ກໍໄດ້ປະກອບສ່ວນດິນບລັອກອີກ 1,000 ກ້ອນ ມູນຄ່າ 5 ລ້ານກີບ ແລະ ກໍມີທັງທ່ານ ສົມ ບ້ານໜອງແດງ ກໍໄດ້ປະກອບສ່ວນປູນອີກໜຶ່ງໂຕນ ມູນຄ່າ 1 ລ້ານ 6 ແສນ 80 ພັນກີບ, ທ່ານ ຕຶກ ທອງຄຳ ບ້ານນາປົງ ປະກອບສ່ວນປູນອີກໜຶ່ງໂຕນ ມູນຄ່າ 1 ລ້ານ 6 ແສນ 80 ພັນກີບ, ທ່ານ ສົດໃສ ແລະ ນາງ ລູກສອນ ກົມມະລຽນ ຮ້ານຂາຍເຄື່ອງບ້ານຄຶມສະຫວ່າງ ປະກອບສ່ວນອີກໜຶ່ງໂຕນ ມູນຄ່າ 1 ລ້ານ 6 ແສນ 80 ພັນກີບ ແລະ ນອກນີ້ກໍຍັງມີຫຼາຍໆພາກສ່ວນໄດ້ປະກອບສ່ວນຕາມທ່າແຮງ ແລະ ສັດທາ. ເຊິ່ງໃນໂອກາດນີ້ ທ່ານ ເລັກ ສຸວັນຄຳ ບ້ານໜອງວັດ ກໍໄດ້ປະກອບສ່ວນຄອມພິວເຕີໂນ້ດບຸກຈຳນວນສອງເຄື່ອງ ແລະ ປຣິນເຕີອີກໜຶ່ງໜ່ວຍ ລວມມູນຄ່າທັງໝົດ 21 ລ້ານກີບ ມອບໃຫ້ທາງກຸ່ມບ້ານທີ 4 ໜອງບົວທ່າ ເພື່ອນຳໃຊ້ເຂົ້າໃນໜ້າທີ່ວຽກງານໃຫ້ມີປະສິດທິພາບ ແລະ ມີປະສິດທິຜົນ.